ມີທຳຢູ່ສີ່ປະການ ພະພຸດທະເຈົ້າວ່າ ໂສຕະປະຕິຍັງຄະທຳ. ທຳສີ່ຢ່າງເປັນຂອງພະໂສດາບັນ ເຮັດໃຫ້ເຂົ້າເຖິງກະແສແຫ່ງອະລິຍະບຸກຄົນຂັ້ນຕົ້ນ. ຫຼືອີກຢ່າງໜຶ່ງກໍຄືການຕອບບຸນແທນຄຸນພໍ່ແມ່ ຜູ້ທີ່ລ້ຽງເຮົາມາຢ່າງຖືກຕ້ອງ. ທຳສີ່ຢ່າງ ຖ້າຕົວເຮົາປະພຶດປະຕິບັດ ກໍສາມາດເຂົ້າເຖິງໄດ້ ເຂົ້າເຖິງຄວາມເປັນໂສດາບັນ ກໍຄືປິດອະບາຍຍະພູມ ປິດຂຸມໝໍ້ນະລົກ ເວົ້າພາສາບ້ານເຮົານະ ກໍຄືບໍ່ມີຄວາມທຸກເປັນເບື້ອງໜ້າ ອາດຈະມີແຕ່ຄວາມສຸກ. ທຳສີ່ຢ່າງມີອັນໃດແດ່? ອັນທີໜຶ່ງ ສັດທາ. ສັດທາຄືຄວາມເຊື່ອ ຄວາມເຫຼື້ອມໃສ. ເຮົາກໍຮູ້ໝົດເນາະ ໄດ້ຍິນເພິ່ນເທດເລື້ອຍ ແຕ່ຊິຈື່ບໍ່ອີກຢ່າງໜຶ່ງ. ອັນທີໜຶ່ງຄືສັດທາ. ສັດທາຄືຄວາມເຊື່ອ ຄວາມເຫຼື້ອມໃສ ເຫຼື້ອມໃສເຊື່ອໃນພະຜູ້ມີພະພາກເຈົ້າ ຄືເຊື່ອໃນສັດຈະຄວາມຈິງ. ເຮັດດີໄດ້ດີ ເຮັດຊົ່ວໄດ້ຊົ່ວ. ສອງມາແມ່ນສີນ. ເປັນຜູ້ທີ່ມີສີນ ເຖິງພ້ອມດ້ວຍສີນ. ແບບໄທເຮົາເຈົ້າຂ້ອຍກໍແມ່ນສີນຫ້າ ສີນຫ້າແບບເຮົາສະມາທານໄປເມື່ອກີ້ນີ້ ເຖິງພ້ອມດ້ວຍສີນ ສີນບໍລິສຸດ. ສາມມາ ຈາຄະ. ຈາຄະຄືການສະຫຼັດອອກ ປັດອອກເຊິ່ງຄວາມຂີ້ຖີ່. ຫຼັກໆແລ້ວແມ່ນປັດອອກເຊິ່ງຄວາມຂີ້ຖີ່ເດ້ ຈາຄະຫັ້ນນະ. ໃຫ້ວັດຖຸສິ່ງຂອງ ໃຫ້ໄດ້ໂດຍທີ່ບໍ່ຕ້ອງຫວັງວ່າເຂົາຈະໃຫ້ຕອບ ບໍ່ຕ້ອງຫວັງຜົນຫຍັງ ແຕ່ວ່າເບິ່ງໃນໃຈເຈົ້າຂອງວ່າ ເອີ ເຮົາສະຫຼະອອກໄດ້. ເງິນ 500 ເຂົ້າຕິບດຽວ ກໍມາໃສ່ບາດໃຫ້ເພິ່ນໄດ້ ເຂົ້າຕິບດຽວກໍໄດ້. ບາງຄັ້ງກໍບໍ່ມີຢູ່ມີກິນ ແຕ່ຢາກມາໃຫ້ ຫຼືບາງຄັ້ງເຫັນຄົນຂໍທານຢູ່ ໂອ້ຍ ອີ່ຕົນເຂົາ ກໍເລີຍໃຫ້ໄປ. ອັນນັ້ນຄືຫຼັກໆແທ້ຄືສະຫຼັດຄວາມຕະໜີ່ໃນໃຈ. ຄົນເຮົາມັນຂີ້ຖີ່ ມັນໃຫ້ບໍ່ໄດ້ແລ້ວເນາະ. ເວັ້ນແຕ່ວ່າຫວັງຜົນ ອັນນັ້ນຍັງບໍ່ເປັນອັນຈາຄະທີ່ບໍລິສຸດເດ້ ຍັງບໍ່ເປັນການໃຫ້ທີ່ບໍລິສຸດ. ຍັງບໍ່ເຖິງສູງສຸດນັ້ນນະ. ອັນສຸດທ້າຍແມ່ນປັນຍາ. ເປັນຄົນຕ້ອງມີປັນຍາ ມັກຮັກໃນຝັກໃຝ່ໃນການສຶກສາພະທຳຄຳສັ່ງສອນ ຢາກຮູ້ ຢາກເຂົ້າໃຈໃນຫຼັກທຳ ກໍຕ້ອງສຶກສາ. ເມື່ອສຶກສາກໍນຳມາປະພຶດປະຕິບັດ. ຜູ້ໃດເວົ້າຫຍັງມາ ເຫັນອີ່ສັງກັບຕາເຮົາ ເຮົາຕ້ອງໃຊ້ປັນຍາເຂົ້າໄປໃສ່ ບໍ່ແມ່ນໃສ່ຄວາມຮູ້ສຶກຢ່າງດຽວເດ້. ບາງທີເຫັນເຂົາຕີກັນຢູ່ ແຕ່ບາງຄັ້ງກໍມັນອາດຈະບໍ່ແມ່ນວ່າເຂົາຊິຕີຊິຂ້າກັນ ອາດຈະຢອກກັນ ຫຼືຈັ່ງໃດຈັ່ງໜຶ່ງ. ຖ້າໃສ່ຄວາມຮູ້ສຶກໄປ ຄືເຫັນອີ່ສັງແລ້ວກໍ ໂອ້ ບໍ່ດີເດ້ນີ້ນະ ໂດຍທີ່ບໍ່ພິຈາລະນາເບິ່ງວ່າມັນຖືກມັນຕ້ອງບໍ່. ບາງຄັ້ງໄປເຫັນເພິ່ນຈັ່ງຊັ້ນຈັ່ງຊີ້ແມ່ນບໍ່? ຂໍໝ່ອງນັ້ນເອົາໝ່ອງນີ້ ເປົ່າເສກເປົ່າອີ່ສັງຕ່າງໆ ຈັ່ງຊີ້ນະ ເຊື່ອໄປເລີຍ ເພິ່ນເອີ້ນວ່າບໍ່ມີປັນຍາ. ອັນນີ້ທຳສີ່ປະການ. ດຽວຊິເຈາະເລິກລົງໃຫ້. ອັນທີໜຶ່ງຄືສັດທາ ຄືຢັ່ງລົງໃນພະຜູ້ມີພະພາກເຈົ້າ. ເຊື່ອໃນການຕັດສະຮູ້ຂອງເພິ່ນ, ເຊື່ອໃນກຳ ເຮັດດີໄດ້ດີ ເຮັດຊົ່ວໄດ້ຊົ່ວ, ເຊື່ອໃນຄຸນຂອງພໍ່ຂອງແມ່ ພໍ່ແມ່ມີບຸນມີຄຸນ ຫັ້ນນະ. ບໍ່ມີຈັ່ງໃດເພື່ອເພິ່ນຊິລ້ຽງໃຫຍ່ມາ ບໍ່ແມ່ນງ່າຍ ແມ່ນບໍ່ລະ? ຢູ່ໃນທ້ອງກໍ 9 ເດືອນ ແມ່ກໍລຳບາກ ພໍ່ກໍລຳບາກ ເພື່ອຊິເກີດອອກມາໄດ້ເດ້ ຍາກບໍ່? ບໍ່ແມ່ນຂອງງ່າຍແມ່ນບໍ່? ຊຸມແມ່ອອກຄືຊິຮູ້ດີ. ໄດ້ລູກຄົນທຳອິດ ໂອ້ຍ ເຈັບເດ້ ບໍ່ເອົາແລ້ວແຫຼະ. ໂດຍຄວາມຮັກ ພັດເອົາອີກຜູ້ທີສອງ ເພາະວ່າເອົາອີກ ຈັ່ງຊີ້ນະ. ເວລາເຈັບເວລາປວດກໍຮ້າຍ ກໍບໍ່ເອົາ ແຕ່ສຸດທ້າຍກໍເອົາຄືເກົ່າ ເພາະຢາກໄດ້ ແມ່ນບໍ່? ຫັ້ນນະ. ຈັ່ງຊັ້ນບຸນຄຸນເພິ່ນຕ້ອງມີຢ່າງແນ່ນອນ. ເພິ່ນລ້ຽງເຮົາໃຫຍ່ມາ ເຮົາກໍຕ້ອງຕອບແທນເພິ່ນແດ່ ຫັ້ນນະ. ໂຕນີ້ຕ້ອງມີໂຕນີ້ນຳເດ້ ຫັ້ນນະ. ຫຼັກໆຄືແນ່ນອນແຫຼະ ເຊື່ອໃນສັດຈະຄວາມຈິງນັ້ນແຫຼະ. ບໍ່ແມ່ນຊິວ່າ ໂອ້ຍ ຊາດໜ້າບໍ່ມີດອກ ຊາດທີ່ແລ້ວບໍ່ມີດອກ ມີແຕ່ຊາດດຽວນີ້ລະ ຕາຍໄປກໍເປັນສູນ. ໂຕນັ້ນນະ ຫັ້ນນະ. ຄວາມເຊື່ອຄືຄວາມເຂົ້າໃຈຫັ້ນແຫຼະ right understanding ຫັ້ນແຫຼະ ຄວາມເຂົ້າໃຈອັນຖືກຕ້ອງຫັ້ນແຫຼະ ສັດທາ. ຄືບໍ່ເຊື່ອ ບໍ່ເຊື່ອໃນກຳດີກຳຊົ່ວ ມັນຊິເຮັດດີໄດ້ດີດອກ ເຮັດຊົ່ວກໍບໍ່ໄດ້ຊົ່ວດອກ ມັນກໍເຮັດໄປມົ້ວ ແມ່ນບໍ່? ອັນດັບທຳອິດຈຶ່ງຕ້ອງມີຄວາມເຊື່ອຢ່າງຫຼົງ ຢ່າງໝັ້ນແກ່ນ. ຢູ່ໃນຫົວໃນເກົ້າເຮົາໃຫ້ມີແຕ່ພະລັດຕະນະໄຕ ພະພຸດ ພະທຳ ພະສົງ. ຢ່າໃຫ້ຄົນເອົານ້ຳມາສິດໃສ່ຫຼາຍ ພະລັດຕະນະໄຕມັນຊິຫາຍ. ເຂົາໄປເຄາະກະບານເລື້ອຍຢູ່ ຈັກໜ້ອຍມັນຊິຫາຍໝົດ ພະລັດຕະນະໄຕຫັ້ນນະ. ເອົາແທ້ຕົວະ ຈັກໜ້ອຍໄປມາເດີ ເຄາະຫົວໃຫ້ເດີ ປອກໆ ພະລັດຕະນະໄຕ ເພິ່ນເປັນຜູ້ສູງເນາະ ມັນກະໜີໝົດເລີຍ. ຈັກໜ້ອຍລະຊິບໍ່ມີ ພຸດທັງ ທຳມັງ ສັງຄັງ ສະລະນັງ ຄັດສາມິ ທີ່ເຮົາກ່າວຢູ່ຕະຫຼອດຫັ້ນນະ. ອັນຕໍ່ມາ ຂໍ້ທີສອງ ທຳທີ່ເຮັດໃຫ້ເປັນພະໂສດາບັນ ໃຫ້ເຂົ້າສູ່ກະແສ ທຳທີ່ເຮັດໃຫ້ເຂົ້າສູ່ກະແສແຫ່ງຄວາມເປັນໂສດາບັນນັ້ນນະ. ຖ້າແມ່ນບໍລິສຸດທັງສີ່ຂໍ້ກໍຄືເປັນໄດ້ນະ. ສີນບໍລິສຸດ ບາດນີ້ ໄທເຮົາກໍແມ່ນສີນຫ້າ ເວັ້ນຈາກການຂ້າ ການລັກ ການປະພຶດຜິດ ນອກໃຈລູກໃຈເມຍໃຈຜົວ ເວັ້ນຈາກການເວົ້າຕົວະປ້ອຍດ່າ ສຽດສີນິນທາ ເວັ້ນຈາກການເສບສິ່ງມຶນເມົາ ມີເຫຼົ້າ ຝິ່ນ ເຮໂຣອິນ ກັນຊາ ມີສັງຕ່າງໆ ເນາະ ເວັ້ນຫ້າປະການ. ສູງຂຶ້ນມາຄືຊຸມພໍ່ຕູ້ແມ່ຕູ້ເພິ່ນມາຈຳສິນນຳຢູ່ຕະຫຼອດ ພໍ່ອອກແມ່ອອກ ກໍຄືສິນແປດ ບາງຄັ້ງບາງຄາວ ແມ່ນບໍ່? ເຮັດໃຫ້ມັນໄດ້ ສິນເຮົານັ້ນນະ. ແຕ່ຖ້າເປັນໂສດາບັນແທ້ໆ ສິນຫ້າຕ້ອງບໍລິສຸດເລີຍ. ແຕ່ເຮົາຍັງຫາຢູ່ຫາກິນ ຍັງບໍ່ມີວິທີອື່ນ ບໍ່ເປັນຫຍັງ. ມື້ໄດ້ ມື້ບໍ່ໄດ້ ມື້ຂາດ ມື້ບໍ່ຂາດ ຊົ່ວໂມງນີ້ຂາດ ຊົ່ວໂມງນີ້ໄດ້ ກໍວ່າໄປ ກໍເຮັດໄປ. ຢ່າງຕ່ຳໃຫ້ໄດ້ສິນຫ້າເດີ ໃຫ້ໄດ້ສິນຫ້າ ບໍລິສຸດດ້ວຍສິນ. ຢາກລວຍກໍຕ້ອງໄດ້ສິນ ຮັກສາສິນ. ເພາະວ່າ ສີເລນະໂພຄະສຳປະທາ ສີນເປັນບໍ່ເກີດແຫ່ງໂພຄະຊັບສົມບັດ. ສີເລນະສຸຄະຕິງຍັນຕິ ສີນເປັນບໍ່ເກີດແຫ່ງຄວາມສຸກ. ສີເລນະນິບພຸຕິງຍັນຕິ ສີນເຮັດໃຫ້ເຢັນໃຈ ໃຈເຢັນ ຄອບຄົວເຢັນ. ຄັນມີສິນຫ້າຂໍ້ນີ້ ນ້ອຍນັກທີ່ຈະຜິດຈະຖຽງກັນ ພໍ່ອອກແມ່ອອກເຮົາຜູ້ມີຄູ່ຄອງ. ສັງເກດເດີ ເວລາຜິດຖຽງກັນ ມັນຈະຢູ່ໃນສິນຫ້າຂໍ້ນີ້ລະ. ບາງຄັ້ງເມຍຈົ່ມຫຼາຍ ຜົວຮ້າຍ ຜິດບໍ່ສິນຂໍ້ໃດ? ຂໍ້ທີສີ່ ເວົ້າເປັນ ເວົ້າຫຼາຍ ຈົ່ມຫຼາຍໂພດ. ບາງຄັ້ງຜົວໄປດື່ມເຫຼົ້າ ໄປຫຼິ້ນການພະນັນ ຜິດກັນກັບເມຍ ເຫັນບໍ່? ນອນຢູ່ໃນສິນ. ບາງຄັ້ງຄົນມາຕີໝາເຮົາ ຕົກຢູ່ໃນສິນຂໍ້ທີໜຶ່ງ ດ່າກັນ ຜິດກັນນະ. ບາງຄັ້ງມາລັກ ຕົກໃນສິນຂໍ້ທີສອງ ເຫັນບໍ່? ມັນຈະນອນຢູ່ໃນສິນຫ້າຂໍ້ນີ້ ລອງເບິ່ງເບິ່ງ. ສິນຂໍ້ທີສາມແຮ່ງຜິດກັນແຮງ ແມ່ນບໍ່? ອັນນະ ຖ້າສິນບໍລິສຸດ ໂພຄະຊັບກະຊິມີ ຄວາມສຸກກະຊິມີ ຄອບຄົວກະຊິເຢັນ ກະເປັນຫົນທາງໄຕ່ເຕົ້າເຂົ້າໄປສູ່ພະນິບພານຄືກັນ. ອັນທີສາມ ຈາຄະ ມັກໃຫ້ ມັກແບ່ງປັນຊ່ວຍເຫຼືອຄົນທຸກຂະໝອດຂະໄໝ້ຕ່າງໆ ແມ່ນບໍ່? ຄົນຂໍທານ ໝູ່ຄູ່ຕ່າງໆ ຊື້ສູ່ກັນຢູ່ສູ່ກັນກິນ ໃຫ້ສູງຂຶ້ນມາໃຫ້ກັບຜູ້ມີສິນ ເຫຼົ່າສະມະນະຊີພາມ ກໍຊິໄດ້ບຸນຫຼາຍຂຶ້ນ ກໍຄືເຮັດບຸນຕັກບາດ ໃສ່ບາດພໍ່ແມ່ຄູບາອາຈານຍາມເຊົ້າບໍ ເຮັດບຸນຕ້ອນຮັບປີໃໝ່ບໍ ເຮັດໄປສັງບໍ ແຕ່ໃຫ້ທານດ້ວຍຈິດໃຈອັນບໍລິສຸດ. ອັນນະ ໃຫ້ຄືໃຫ້ ສະຫຼັດອອກໄປ. ອັນນີ້ແມ່ນວັດຖຸທີ່ເຮົາເຫັນງ່າຍໆ ເຂົ້ານ້ຳຊຳປາ ໂພຊະນາອາຫານ. ເລິກລົງໄປຄືແບບອາຈານເວົ້າຫັ້ນແຫຼະ ໃຫ້ຄືໃຫ້ໄປເລີຍ ບໍ່ໄດ້ຫວັງຕອບແທນ ຄືສະຫຼັດຄວາມຂີ້ຖີ່ ຄວາມຕະໜີ່ໜຽວແໜ້ນຫວງແຫນ ບໍ່ຢາກໃຫ້ ຢາກກອດໄວ້ ຢາກຈັບໄວ້ ໄດ້ຫຼາຍເທົ່າໃດແຮ່ງຍັງບໍ່ພໍ ກອດໄວ້ ບາດສຸດທ້າຍຕາຍໄປ ເອົາໄປນຳບໍ່ໄດ້ໄດ໋ແມ່ອອກ ເອົາໄປນຳບໍ່ໄດ້ໄດ໋. ຈັ່ງຊັ້ນຕ້ອງສະຫຼັດມັນອອກແດ່ ຄວາມຂີ້ຖີ່ຫວງແຫນນັ້ນນະ. ເລິກລົງໄປຄືສະຫຼັດອອກແດ່ ອັນຄວາມຢາກຮ້າຍໝູ່ ຄວາມໂກດ ຄວາມໂລບ ໂລບມາກ ໂລບມາກ ໂລພາ ໄປສັງຕ່າງໆ ປັດມັນອອກ ສະຫຼັດມັນອອກ ຄືປັດຂີ້ຝຸ່ນນີ້ນະ. ໃຈເຮົານະ ຄວາມຂີ້ຖີ່ ຄວາມຫວງແຫນ ມັນເກາະໄວ້ຄືກັບຂີ້ຝຸ່ນຂີ້ມ້ຽງ ມັນເກາະຢູ່ໃນເຫຼັກຫັ້ນ ເຮົາຕ້ອງຖູມັນອອກ ຕ້ອງຂັດມັນອອກ. ເຫຼັກນັ້ນ ວັດຖຸນັ້ນຈຶ່ງຈະສ່ອງແສງສະຫວ່າງໄສວມາ. ຈິດໃຈເຮົາຄືກັນ ມັນມົວ ມັນຂຸ່ນ ຫັ້ນນະ ມັນຫວງ ມັນແຫນໄວ້ເດ້ ບາດສຸດທ້າຍຕາຍໄປ ເອົາໄປນຳບໍ່ໄດ້ຈັກຢ່າງ. ແລ້ວຜູ້ໃດເປັນທຸກ? ເຮົາທຸກ. ແຕ່ຖ້າເຮົາສະຫຼັດອອກໄປໄດ້ ຈິດໃຈເຮົາມັນຜ່ອງໃສ ຕາຍໄປ ເພິ່ນເອີ້ນວ່າຢູ່ແບບມີຄວາມສຸກ ຕາຍແບບແຊບໆ ນະ. ມັນເປັນທຳຂັ້ນສູງໃດ໋ ໂຕນີ້ນະ ເປັນທຳຂັ້ນສູງໃດ໋ ໂຕສະຫຼັດອອກນີ້ນະ ໂຕໃຫ້ແທ້ໆນີ້ນະ ສະຫຼັດຄວາມໂກດ ຄວາມໂລບ ຄວາມຫຼົງ ຢາກຮ້າຍໝູ່ ຢາກຮ້າຍຜົວ ຢາກຮ້າຍເມຍ ບໍ່ຟ້າວຮ້າຍ ຢາກດ່າ ຕຽມຄຳໄວ້ຄັກແນ່ແລ້ວ ໂອ້ຍ ບໍ່ ໄດ້ຍິນອາຈານວ່າບໍ່ຟ້າວດ່າ ມິດກ່ອນ ໃຫ້ໃຈເຢັນກ່ອນ ຫາຍໃຈອອກ ຫາຍໃຈເຂົ້າຈັກ 10 ຮອບນີ້ນະ ຫາຍໃຈ ສູດເຂົ້າແຮງໆໂລດເດີ ຫາຍໃຈຍັງບໍ່ພໍ ຍັງຢາກດ່າຢູ່ ອົມນ້ຳໄວ້ ເວລາພໍ່ອອກຊິມາຮອດເຮືອນ ອົມປຸບໃສ່ ມາ ເປັນຫຍັງນໍ ເປັນຫຍັງນໍ ໃສ່ມືໃບ້ໄປໃຫ້ລາວ ໄປຫັ້ນກ່ອນ ໄປນີ້ກ່ອນ ບໍ່ຟ້າວເວົ້ານຳເຂົາ ມັນອົດບໍ່ໄດ້ ພູດນ້ຳໃສ່ພໍ່ອອກນະ ພວດໃສ່ໜ້າລາວໂລດ ຂ້ອຍຢາກຮ້າຍເຈົ້າ ແຕ່ຂ້ອຍບໍ່ຢາກດ່າເຈົ້າ ໂອ້ຍ ເຂົາຊິດີໃຈ ໜ້າປຽກຢູ່ ແຕ່ລາວຊິດີໃຈ ລາວບໍ່ໄດ້ດ່າ ມີແຕ່ພວດນ້ຳ ມີແຕ່ຫົວເທົ່ານັ້ນແມ່ນບໍ່ລະ? ເຂົາຫົວ ເຮົາຫົວ ລືມວ່າຊິດ່າ ລືມແລ້ວ ເດ້ ລອດໄປໂຕນີ້ ສະຫຼັດອອກໄດ້ລະເດ້. ອັນທີສີ່ຄື ຂໍ້ທີສີ່ຄືປັນຍາ ຕ້ອງມີປັນຍາ ຕ້ອງມີປັນຍາ ຕ້ອງເປັນຜູ້ທີ່ເຮັດກະທຳຄິດອີ່ສັງດ້ວຍເຫດແລະຜົນ ບໍ່ແມ່ນລອຍໆ ບໍ່ແມ່ນວ່າອັນນັ້ນເກີດມາຍ້ອນຜູ້ນີ້ດົນບັນດານ ເກີດມາຍ້ອນສິ່ງນັ້ນເຮັດໃຫ້ສິ່ງນີ້ ບໍ່ມີ ມີແຕ່ເຮົາເຮັດເອງ. ເຂົາມາເຮັດຮ້າຍໃສ່ເຮົາ ເພາະເຮົາອາດຈະໄປເຮັດຜິດໃຈເຂົາ ເຂົາດ່າເຮົາ ເຮົາອາດຈະດ່າເຂົາກໍມີ ຫຼືເຂົາອາດຈະເສຍເຊນຂອງເຂົາເອງກໍມີ ແມ່ນບໍ່ລະ? ເວລາມີຄົນດ່າ ບໍ່ຕ້ອງດ່າຕອບ ຄົນມີປັນຍານະ ໃຫ້ຄິດຄືວ່າ ຖ້າແມ່ນຜີບ້າມາດ່າເຮົາ ເຮົາຊິດ່າຕອບຢູ່ບໍ່? ເຮົາຮູ້ວ່າຜູ້ນີ້ເປັນບ້າ ຍ່າງມາຫາ ເອີຍ ຄູບາຫົວໂລ້ນ ຄູບາສິງນີ້ນະ ຊິໄປຮ້າຍເຂົາຢູ່ບໍ່? ບໍ່ຮ້າຍແຫຼະ ເພາະຮູ້ວ່າເຂົາຄືຄົນບ້າ ແມ່ນບໍ່? ຄົນສະຕິບໍ່ດີ. ເຮົາຄິດຈັ່ງຊັ້ນ ເວລາຄົນດ່າ ບໍ່ຕ້ອງດ່າຕອບ. ການດ່າຕອບໄປຕອບມາ ການທີ່ວ່າຈະຕີມາຕີກັບຫັ້ນນະ ເປັນນິໄສຂອງຄົນພານ ເປັນຄົນທີ່ບໍ່ມີປັນຍາ ບໍ່ໄດ້ພິຈາລະນາຫຍັງຫັ້ນນະ ແລະເປັນສິ່ງທີ່ເຮັດໄດ້ງ່າຍ. ສິ່ງທີ່ເຮັດໄດ້ຍາກຄືຕີມາແລ້ວໃຫ້ອະໄພໄດ້ບໍ່? ດ່າມາແລ້ວເມດຕາກັບໄດ້ບໍ່? ແມ່ນບໍ່ແລະ? ຕ້ອງມີປັນຍາສຶກສາຕົວນີ້ ຢ່າງລົງໄປເລິກໆ ຄຳສອນອັນໃດເປັນຄຳສອນ ອັນໃດເປັນເຫດແລະຜົນ ອະນິດຈັງ ທຸກຂັງ ອະນັດຕາ ມັນເປັນຈັ່ງໃດ? ທີ່ເພິ່ນເວົ້າມັນບໍ່ທ່ຽງຫັ້ນນະ ມັນເປັນແບບໃດນໍ? ພິຈາລະນາເບິ່ງ ໃຫ້ມີປັນຍາຕົວ ເຫັນຕົວນີ້. ໂອ້ ບໍ່ທ່ຽງອີ່ຫຼີເດ້ ເລັບຕັດແລ້ວກໍຍັງຍາວອອກມາ ຜົມຈາກທີ່ດຳກໍເປັນຂາວ ຕາຈາກທີ່ແຈ້ງກໍເປັນມົວ ແຂ້ວຈາກທີ່ເຕັມຢູ່ກໍຫຼອນອອກ ຫຼອນອອກ 50-60 ແລ້ວກໍແຂ້ວບໍ່ມີ ກິນໜັງກໍຍາກ ຄວາມບໍ່ທ່ຽງຂອງຮ່າງກາຍ. ຈິດໃຈເດ້ ມື້ເຊົ້ານີ້ຍັງຍິ້ມໃຫ້ລູກຢູ່ ຕົກແລງມາລູກໄປຕີກັນວ່າຮ້າຍລູກແລ້ວ ບໍ່ທ່ຽງ. ຈາກຄວາມສຸກກາຍເປັນຄວາມທຸກ ຈາກຄວາມຮັກກາຍເປັນຄວາມຢາກຮ້າຍ ເຫັນບໍ່? ມັນບໍ່ທ່ຽງ ອີ່ຫຍັງກໍບໍ່ທ່ຽງ. ດັ່ງຊັ້ນບໍ່ຕ້ອງໄປຍຶດໝັ້ນຖືໝັ້ນ ແມ່ນບໍ່? ມື້ນີ້ເຮົາເວົ້າດີກັບໝູ່ຢູ່ ຢູ່ຕໍ່ມາພັດມີຄົນມາເວົ້າວ່າໝູ່ເຈົ້າຜູ້ລົມນຳເຈົ້າມື້ເຊົ້ານີ້ນະ ເຂົາຈົ່ມຂວັນເຈົ້າເດ້ ແນ່ ຢາກຮ້າຍເຂົາລະ. ຈາກທີ່ໝູ່ດີເປັນໝູ່ບໍ່ດີ ຈາກທີ່ຍ້ອງກາຍເປັນນິນທາ ເຫັນບໍ່? ບໍ່ທ່ຽງ ມັນບໍ່ທ່ຽງ ຄືບໍ່ຄົງຢູ່ໃນສະພາບເກົ່າ. ຮ່າງກາຍຄືກັນ ຈາກນ້ອຍເປັນໃຫຍ່ ໃຫຍ່ມາແລ້ວກໍເບັ່ງກ້າໜ້າບາດ ອາຈານວ່າລະເຕັງຕຶງ ແມ່ນບໍ່ລະ? ທຳອິດລະແມ່ນເຕາະແຕະ ເຕາະແຕະຄືຍັງນ້ອຍ ເອາະເປາະແອະແປະ ໃຫຍ່ຂຶ້ນມາ 20-30 ແມ່ນບໍ່? ກະເຕັງຕຶງຄັກແມ່ນບໍ່? 35-40 ໂຕງເຕງແລ້ວບາດນີ້ນະ ຍ່າງລົງ ຍ່າງລົງ ຍົກແຂນກໍໂຕງເຕງ ໂຕງເຕງຢູ່ແມ່ນບໍ່? ອີ່ຫຍັງກໍບໍ່ທ່ຽງ. ດັ່ງຊັ້ນ ຖ້າເຮົາໄປຍຶດໝັ້ນຖືໝັ້ນກັບຕົວນັ້ນ ເພິ່ນຈຶ່ງເລີຍວ່າ ສິ່ງໃດບໍ່ທ່ຽງ ສິ່ງນັ້ນເປັນທຸກ. ເຮົາໄປຍຶດວ່າຢາກໃຫ້ມັນເປັນຄືເກົ່າ ທຸກບໍ່? ທຸກ. ສິ່ງໃດເປັນທຸກ ສະແດງວ່າສິ່ງນັ້ນເປັນອະນັດຕາ. ອະນັດຕາຄືບໍ່ແມ່ນຕົວ ບໍ່ແມ່ນຕົນ ບໍ່ແມ່ນຂອງເຮົາ ບໍ່ແມ່ນຂອງເຂົາ ເປັນທາດທຳມະຊາດ ທາດສີ່ຂັນຫ້າ ດິນ ນ້ຳ ໄຟ ລົມ ແມ່ນບໍ່? ຮູບ ເວທະນາ ສັນຍາ ສັງຂານ ວິນຍານ ທາດສີ່ຂັນຫ້າ ເທົ່ານັ້ນ ມັນຫຼອມລວມເຂົ້າກັນ ຈຶ່ງວ່າເອີ້ນວ່າສັດ ວ່າຄົນ ວ່າອີ່ຫຍັງຕ່າງໆ ນີ້. ຈັ່ງຊັ້ນມີປັນຍາເຫັນຕົວນີ້ແລ້ວລະ ເຫັນດ້ວຍໃຈແທ້ໆເດ້ ບໍ່ແມ່ນວ່າເຫັນດ້ວຍທິດສະດີເດ້. ອາຈານກໍເຫັນແຕ່ທິດສະດີນີ້ແຫຼະ ແຕ່ວ່າພະຍາຍາມຝຶກເຈົ້າຂອງ. ນີ້ ຝຶກຈັ່ງໃດ? ກໍເຂົ້າມານັ່ງສະມາທິ ມາພິສັງຕ່າງໆ ຫຼືຝຶກຢູ່ໃນບ່ອນເຮືອນຊານເຮົາກໍໄດ້ນະ. ຖ້າມີທຳສີ່ຂໍ້ທີ່ອາຈານເວົ້າ ສັດທາ ສີນ ຈາຄະ ປັນຍາ ເຮົາຈະເຂົ້າສູ່ສະພາວະແຫ່ງຄວາມເປັນອະລິຍະບຸກຄົນຂັ້ນຕົ້ນ ຄືໂສດາບັນ ປິດອະບາຍຍະພູມເລີຍໄດ໋ ໂສດາບັນ. ເກີດອີກບໍ່ເກີນເຈັດຊາດ ເກີດອີກບໍ່ເກີນເຈັດຊາດຫຼາຍສຸດ. ອັນນະ ຖ້າໄດ້ທຳນີ້ບໍລິສຸດບໍລິບູນແລ້ວ ຜູ້ໃດຈະເອົາປືນມາຈີ້ຫົວໃຫ້ອອກຈາກພະລັດຕະນະໄຕກໍບໍ່ຍອມ ບໍ່ຍອມອອກ ເອົາເງິນມາຈ້າງກໍບໍ່ໄດ້. ເພາະໃນສະໄໝກ່ອນ ສະໄໝພະຜູ້ມີພະພາກເຈົ້າ ມີພໍ່ອອກຜູ້ໜຶ່ງ ພໍ່ອອກຂີ້ກະທູດ ຊື່ວ່າສຸປະພຸດທະກຸດທິ. ພໍ່ອອກຂີ້ກະທູດ ພໍ່ອອກຂີ້ເຮື້ອນ ລາວເປັນຂີ້ເຮື້ອນຫັ້ນນະ ລາວກໍຍັງບໍ່ມີເຂົ້າຢູ່ເຂົ້າກິນ ລາວໄປຂໍທານກິນເດ້. ລາວໄປທາງໃດລະແມ່ນແມງວັນນະເຕັມແຫຼະ. ສົມມຸດລາວມາຫາເຮົາຈັ່ງຊີ້ ແມງວັນນີ້ເຕັມ ໄດ້ຍິນສຽງແມງວັນຍ້ອງແຍ້ງຍ້ອງແຍ້ງ ລະແມ່ນລາວມາລະ. ຜູ້ໃດກໍຮູ້ໝົດ ຖ້າໄດ້ຍິນສຽງແມງວັນບິນຫຼາຍໆຫັ້ນນະ. ຢູ່ມາມື້ໜຶ່ງ ຕອນທີ່ພະຜູ້ມີພະພາກເຈົ້າເພິ່ນກຳລັງສະແດງທຳແດ່ເຫຼົ່າພຸດທະບໍລິສັດທັງຫຼາຍ, ຄົນເປັນຮ້ອຍເປັນພັນເນາະ 3-4,000 ນັ່ງຟັງທຳ ເຕົ້າໂຮມກັນໄປຟັງທຳເພິ່ນ. ພໍ່ອອກຂີ້ກະທູດນີ້ກໍເລີຍວ່າ ໂອ້ ຄົນຫຼາຍແບບນີ້ ໄປຟັງທຳແບບນີ້ ຄືຊິແມ່ນມີອາຫານກິນຫຼາຍລະ ມີແຕ່ຄົນໃຈບຸນ ເຮົາໄປຂໍໝ່ອງນັ້ນດີກ່ອນເວີຍ ມັນຈັ່ງຊິໄດ້. ລາວກໍສະຫຼາດຢູ່ເດ້ ເຫັນວ່າເປັນຄົນຂໍ ກໍຂໍນຳຜູ້ມີບຸນລາວ ນຸ່ງຂາວຫົ່ມຂາວໄປຄັກແນ່. ລາວກໍຍ່າງໄປ ຍ່າງໄປຮອດ ບາດນີ້ພັດໄປພັດເຫັນລາວແປກ ມັນບໍ່ມີສຽງບົນແຊວ. ຄົນຕັ້ງຫຼາຍບໍ່ຫຼາຍເນາະ ເປັນພັນ 3-4,000 ຄົນ ຄືບໍ່ບົນບໍ່ແຊວ? ມັນບໍ່ແມ່ນຕິແບບນີ້ນະ. ບໍ່ແມ່ນວ່າຄົນຊິມາຄ້າມາຂາຍກັນໄດ໋ແບບນີ້ ໄດ້ຍິນແຕ່ສຽງຜູ້ດຽວເວົ້າ. ສຽງພະພຸດທະເຈົ້າສະແດງທຳ ຄືທຳສີ່ປະການນີ້ແຫຼະ. ເພິ່ນສະແດງເລື່ອງໂຕນີ້ແຫຼະ. ກໍເລີຍວ່າໄປນັ່ງຟັງຢູ່ທາງທ້າຍແບບນີ້ແຫຼະ ຖ້າແມ່ນເຮົາກໍໄປນັ່ງໃກ້ໆ ນັ່ງລະແມງວັນກໍຍ້ອງແຍ້ງຍ້ອງແຍ້ງ ຄົນທັງຫຼາຍກໍລັງກຽດລາວ ກໍບອກໃຫ້ລາວອອກໄປ. ລາວກໍຖອຍອອກໄປ ກໍຊິຖອຍອອກໄປປານຕົ້ນໂພເຮົານີ້ແຫຼະ. ໄປແລ້ວກໍນັ່ງຟັງ ຟັງພະພຸດທະເຈົ້າສະແດງເລື່ອງສັດທາ ເລື່ອງສີນ ເລື່ອງຈາຄະ ເລື່ອງປັນຍາ ຟັງ ແລ້ວລະເກີດຄວາມປີຕິ ຈິດລາວມັນ ອັນໂສຕະປະສາດຫູຫັ້ນນະ ມັນຟັງຄຳເພິ່ນເວົ້າ ແລ້ວພິຈາລະນາໄປພ້ອມ ກໍເລີຍວ່າ ໂອ້ ເພິ່ນເວົ້ານີ້ແມ່ນ ເຮົາຄືຊິບໍ່ໄດ້ຟັງທຳ ເຮົາຄືຊິບໍ່ໄດ້ໃຫ້ທານ ບໍ່ໄດ້ຮັກສາສີນ ແຕ່ກ່ອນຫັ້ນນະ ເຮົາກໍເລີຍເປັນຄົນຂີ້ກະທູດ ເປັນຄົນຂີ້ໄຫ້ຂີ້ຂໍແບບນີ້ຫັ້ນນະ. ຄິດພິຈາລະນາເຖິງຊັ້ນ ຮອດເຖິງຂັ້ນປັນຍາ ແລ້ວກໍພິຈາລະນາເບິ່ງ ແລ້ວລະນັ່ງສະຫງົບ ອັນແມງຫວີແມງວັນຕອມກໍບໍ່ຕີງບໍ່ພິສັງແລ້ວເນາະ ລາວເກີດຄວາມປີຕິປາໂມດ ແລະ ປັດສັດທິຫັ້ນນະ. ເປັນຈັ່ງຊັ້ນ ຈະວ່າຈົບ ສະແດງທຳຈົບ ຜູ້ອື່ນເມືອໝົດ ລາວຍັງນັ່ງນິ່ງສະຫງົບເສີຍຢູ່ຫັ້ນນະ. ຈາກທີ່ເຊົ້າໄປເຮົານີ້ແຫຼະ ຈົນວ່າທ່ຽງ ຕົກທ່ຽງມາ ມື່ນຕາຂຶ້ນມາບໍ່ເຫັນຄົນລະ ຈັກໄປທາງໃດ. ເຫັນແຕ່ພະພຸດທະເຈົ້າເພິ່ນປະທັບນັ່ງຢູ່ ກໍເລີຍຄ່ອງແຄ່ງອອກມາ ແລ້ວກໍໄປຂາບຖວາຍບັງຄົມແດ່ພະຜູ້ມີພະພາກເຈົ້າ. ພະພຸດທະເຈົ້າກໍເລີຍວ່າ ຕໍ່ໄປທ່ານບໍ່ແມ່ນຄົນຂີ້ໄຫ້ແລ້ວ ບໍ່ແມ່ນຄົນທຸກຍາກແລ້ວ ຊີວິດຂອງທ່ານບໍ່ເປັນໝັນລະ. ລາວເຂົ້າເຖິງກະແສທຳ ໝັ້ນຄົງໃນພະລັດຕະນະໄຕຫັ້ນນະ. ເຖິງແມ່ນວ່າເປັນຂີ້ທູດຢູ່ ບໍ່ມີແນວຢູ່ແນວກິນຢູ່ ແຕ່ວ່າອະລິຍະຊັບຂອງລາວເກີດຂຶ້ນໃນໃຈແລ້ວ. ພະພຸດທະເຈົ້າເພິ່ນກໍເລີຍວ່າ ຊີວິດຂອງທ່ານບໍ່ເປັນໝັນ. ແບບອາຈານເວົ້າຫັ້ນແຫຼະ ຖ້າເຮົາເຖິງໂສດາບັນແລ້ວເກີດອີກບໍ່ເກີນເຈັດຊາດຫັ້ນນະ. ລາວຟັງຈັ່ງຊັ້ນກໍດີໃຈ ແຮ່ງດີອົກດີໃຈຫັ້ນນະ ກໍເລີຍຂາບລາພະພຸດທະເຈົ້າ ກໍເລີຍໄປຂໍບາດນີ້ ມັນຫິວເດ້ ມັນທ່ຽງລະ ແດດພຽງຫົວ ລະກໍຍ່າງໄປ ຍ່າງໄປບໍ່ໄດ້ທຸກບໍ່ໄດ້ຍາກເດ້ແມ່ອອກ ດ້ວຍຄວາມປີຕິຍິນດີ ໝັ້ນຄົງໃນພະລັດຕະນະໄຕຫັ້ນນະ. ລາວກໍຮ້ອງເພງຂອງລາວ ເພງລາວຄື ພຸດທັງສະຣະນັງຄັດສາມິ ທຳມັງສະຣະນັງຄັດສາມິ ຈັ່ງຊີ້ ສັງຄັງສະຣະນັງຄັດສາມິ ໝາຍເຖິງວ່າຂໍເຖິງພະພຸດ ພະທຳ ພະສົງເປັນສະຣະນະທີ່ເພິ່ງຫັ້ນນະ. ຮ້ອນແທ້ວ່າກໍຮ່າງກາຍມັນບໍ່ຮ້ອນ ມັນມີຄວາມສຸກ ຍ່າງໄປ. ບາດນີ້ເຫຼົ່າເທວະດາພະອິນເຫັນ ເບິ່ງ ກູຊິໄປລອງພູມບັກຂີ້ຂໍນີ້ເບິ່ງ ລາວເວົ້າພາສາບ້ານເຮົາກະ ພະອິນກໍເລີຍແປງກາຍເປັນພໍ່ຄ້າຂີ່ກຽນກາຍມາ ຍ່າງສວນກັນ. ກາຍມາກໍໄດ້ຍິນສຽງລາວຮ້ອງເພງລາວນັ້ນແຫຼະ ພຸດທັງ ທຳມັງ ສັງຄັງ ສະລະນັງ ຄັດສາມິ ຫັ້ນແຫຼະ. ກໍເລີຍວ່າຢຸດກ່ອນ ທ່ານຊິໄປໃສ? ວ່າໄປຫາຂໍກິນນີ້ແຫຼະ ຫິວເຂົ້າ. ໄປຟັງພະພຸດທະເຈົ້າເທດ ລືມຢາກເຂົ້າ ບາດນີ້ລະມັນຫິວ ລະໄປຫາຂໍກ່ອນ. ແລ້ວເຈົ້າເວົ້າໄປສັງ ພຶມໆພຳໆຄົນດຽວເຈົ້າຢູ່ຫັ້ນນະ. ເພິ່ນຖາມຈັ່ງຊັ້ນ ໂອ້ຍ ຂ້ອຍຖືອັນນັ້ນ ພະພຸດພະທຳເປັນທີ່ເພິ່ງ ເປັນສະລະນະຂອງຂ້ອຍ. ອ້າວ ເຈົ້າວ່າເຈົ້າຖືພະພຸດພະທຳເປັນທີ່ເພິ່ງ ເຈົ້າຄືຍັງຫິວຢູ່? ເອົາເງິນນຳຂ້ອຍນີ້ໄປ ໄປຊື້ກິນ. ເອົາໃຫ້ 100 ກະຫາປານະ. ລາວກໍເລີຍ ເອົາ ເຈົ້າຄືໃຫ້ຂ້ອຍຫຼາຍແທ້? ຂ້ອຍອີ່ຕົນຊາດເຈົ້າ ເຈົ້າມັນໂງ່. ເວົ້າຢູ່ວ່າຖືພະພຸດພະທຳພະສົງເປັນທີ່ເພິ່ງ ແຕ່ທ້ອງຍັງແຫ້ງຢູ່. ເອົາເງິນນີ້ໄປ ຂ້ອຍໃຫ້ເຈົ້າຊື່ໆ ແຕ່ວ່າເຈົ້າຕ້ອງເລີກຮ້ອງເພງໂຕນີ້. ຢ່າໄປຖືພະພຸດພະທຳພະສົງຫັ້ນນະ ທ້ອງມັນຊິແຫ້ງ. ລາວກໍເລີຍວ່າ ບໍ່ເອົາ ເອົາເງິນຂອງເຈົ້າຄືນໄປ. ເອົາໃຫ້ພັນກະຫາປານະ ໝື່ນກະຫາປານະ ແສນກະຫາປານະ. ຈັ່ງໃດລາວກໍບໍ່ຍອມ ຫັ້ນນະ ໃຫ້ຫຼາຍເປັນລ້ານ. ລາວກໍເລີຍວ່າ ເອົາ ເຈົ້າເປັນໃຜ? ເຈົ້າຄືມາວຸ່ນມາວາຍນຳຂ້ອຍ? ຂ້ອຍບໍ່ເອົາເງິນເຈົ້ານີ້ນະ ຂ້ອຍຖືພະພຸດພະທຳເປັນທີ່ເພິ່ງ. ເພິ່ນກໍເລີຍວ່າ ຂ້ອຍເປັນພະອິນ ກໍເລີຍແປງກາຍເປັນພະອິນ. ຮູ້ວ່າເປັນພະອິນ ລາວຊີ້ໜ້າດ່າເລີຍ ໄປຕາຍຈັ່ງໃດກໍໄປ ພະອິນ ພວກເທວະດາຂີ້ໂງ່ລາວ. ຢ່າວ່າແຕ່ເງິນຄຳດອກ ແມ່ນແຕ່ເທວະດາ ຫຼື ຄວາມເປັນອິນທຣາຂອງເຈົ້າ ຂ້ອຍກໍບໍ່ເອົາ. ຂ້ອຍຊິເອົາພະພຸດພະທຳພະສົງເປັນທີ່ເພິ່ງ. ເຖິງຂະໜາດນັ້ນເດ້ ພະອິນກໍໄດ້ໄປ ຖືກລາວດ່າ. ໂອ້ ພະອິນບໍ່ທຳມະດາເວີຍ ພະຂີ້ທູດນີ້ຂອງແທ້ ຊິວ່າຈັ່ງຊັ້ນແຫຼະ ແຕ່ເປັນພາສາບ້ານເຮົາກໍ ເຫັນບໍ່ ອັນຄວາມໜັກແໜ້ນ ຄຳວ່າໂສຕາປັດຕິຍັງຄະທຳຫັ້ນນະ ມັນຢັ່ງລົງແທ້ໆ ຖ້າຜູ້ເຂົ້າເຖິງກະແສຫັ້ນນະ ຫັ້ນນະ. ແຕ່ວ່າບັດນີ້ມາພິຈາລະນາເບິ່ງເຮົາເບິ່ງ ເຂົາບໍ່ມີຢູ່ມີກິນ ເຂົາຍັງບໍ່ເອົາ ແມ່ນບໍ່? ເຮົານີ້ ມີຄົນມາຈ້າງໜ້ອຍໜຶ່ງກໍໄປບໍ່ຈັກ ແມ່ນບໍ່? ຢ່າວ່າແຕ່ຊັ້ນເທວະດາເດ້ເນາະ. ດັ່ງນັ້ນ ຖ້າເຖິງແທ້ໆແລ້ວ ມັນດີກ່ອນ ເພາະວ່າວັດຖຸສິ່ງຂອງມັນຈະໃຊ້ໃນປັດຈຸບັນ ຮອດບໍ່ 100 ປີແລ້ວ ບໍ່ຮອດນະ. ຖ້າຮອດກໍຍົກມືສາທຸແມ່ນບໍ່? ແຕ່ວ່າອາຍຸການຂອງການວຽນວ່າຍຕາຍເກີດໃນວັດຕະສົງສານ ມັນຍາວກວ່ານັ້ນ ຫັ້ນນະ. ແຕ່ຖ້າເຖິງພະໂສດາບັນແລ້ວ ມັນໄດ້ເກີດອີກເຈັດຊາດໜຶ່ງຢ່າງຫຼາຍ. ບາງປະເພດກໍຊາດດຽວ ແລ້ວກໍໄດ້ບັນລຸທຳເລີຍ. ມັນກໍເລີຍໝົດເຊິ່ງຄວາມທຸກ. ເຮົາເວົ້າຈັ່ງຊີ້ອາດຈະບໍ່ເຂົ້າໃຈ ເພາະວ່າຫຍັງ? ເຮົາຍັງບໍ່ທັນໄດ້ພິຈາລະນາ ຍັງບໍ່ທັນໄດ້ເຖິງແທ້ໆ ຈຶ່ງວ່າຄອຍເຮັດຄອຍທຳໃຫ້ຈິດມັນເຂົ້າສູ່ສະພາວະຂອງທຳແທ້ໆ ແລ້ວເຮົາຈັ່ງຊິຮູ້ວ່າອັນໃດມີປະໂຫຍດ ອັນໃດມີໂທດ ຫັ້ນນະ. ແລ້ວເຮົາຈະເອົາແຕ່ສິ່ງທີ່ມີປະໂຫຍດແກ່ຕົວເຮົາ ເພາະວ່າຄວາມເປັນໂສດາບັນມັນມີປະໂຫຍດຫຼາຍ ແມ່ນແຕ່ເທວະດາກໍຍັງຫາຍາກ ຫັ້ນນະ ປຽບບໍ່ໄດ້. ມັນຄວາມສຸກມັນເຫຼືອລົ້ນພົ້ນປະມານທີ່ວ່າຈະພົ້ນຈາກການເກີດການຕາຍນີ້ນະ. ຄືຮູ້ແຫຼະ ເກີດມາແຕ່ລະພົບແຕ່ລະຊາດກໍທຸກແມ່ນບໍ່? ຊາຕິປິທຸກຂາ ການເກີດກໍເປັນທຸກ, ຊະລາປິທຸກຂາ ຄວາມແກ່ກໍເປັນທຸກ, ມະລະນຳປິທຸກຂັງ ຄວາມຕາຍກໍເປັນທຸກນະ. ເກີດມາກໍເອເມເອເມໄຫ້ ສະແດງວ່າທຸກ. ຫາລ້ຽງຊີວິດກໍຍາກ ກໍທຸກ, ມີຄອບມີຄົວຮັກຫວງແຫນກັນກໍທຸກອີກ, ຕາຍຈາກກັນກໍທຸກອີກ. ມີຫຍັງບໍ່ທຸກ? ບໍ່ມີຫັ້ນນະ. ເພິ່ນຈຶ່ງວ່າເມື່ອໃດທີ່ເຮົາໄດ້ທຳອັນນີ້ແຫຼະ ມັນປະເສີດກ່ອນຊັບທັງຫຼາຍທັງປວງທີ່ເອີ້ນວ່າຊັບພາຍນອກ, ແຕ່ວ່າຕົວນີ້ເປັນອະລິຍະຊັບ ຄືຊັບພາຍໃນ. ດັ່ງຊັ້ນໃຫ້ເຮົາທ່ານທັງຫຼາຍພາກັນຕັ້ງໃຈເດີ ປີໃໝ່ຟ້າໃໝ່ ບຸນກຸດສົງການເຮົາ ໃຫ້ເຮັດບຸນເຮັດກຸສົນ ເຮັດຄຸນງາມຄວາມດີ ຮັກສາສິນ. ຖ້າບໍ່ມີຫຍັງເຮັດກໍໄດ້ ບໍ່ໃຫ້ທານກໍຮັກສາສິນ, ບໍ່ຢາກຮັກສາສິນກໍພາວະນາ ຈັ່ງຊີ້ນະ. ສິນໄດ້ແດ່ບໍ່ໄດ້ແດ່ ພາວະນາກໍເຮັດ ກໍຄືພິຈາລະນາແບບອາຈານເວົ້າຫັ້ນແຫຼະນະ ໃຫ້ມັນໄດ້ເດີ. ອັນນີ້ທຳສີ່ປະການ ຈື່ໄວ້ ນຳໄປໃຊ້ໃນຊີວິດປະຈຳວັນ ນຳໄປໃຊ້ໃນປີໃໝ່ຟ້າໃໝ່ເດີ. ເອົາ ຂໍອະນຸໂມທະນາບຸນນຳຍາດນຳໂຍມ ໃຫ້ມີແຕ່ຄວາມສຸກຄວາມຈະເລີນ ຄິດດຳລິປາດຖະໜາສິ່ງໃດ ຂໍສິ່ງເຫຼົ່ານັ້ນຈົ່ງສຳເລັດທຸກສິ່ງທຸກປະການ ແລະ ຂໍໃຫ້ຈະເລີນຍິ່ງໆຂຶ້ນໄປ ໃນອາຍຸ ວັນນະ ສຸຂະ ພະລະ ຈະເລີນໃນອະລິຍະຍານະທຳ.